ການສົ່ງເສີມມໍລະດົກສິລະປະການຕໍ່ສູ້ພື້ນເມືອງຫວຽດນາມ. ສິລະປະການຕໍ່ສູ້ພື້ນເມືອງຫວຽດນາມ ບໍ່ພຽງແຕ່ເປັນການລວບລວມທ່າທາງ, ເຕັກນິກ ຫຼື ສິລະປະໃນການໃຊ້ອາວຸດເພື່ອປ້ອງກັນຕົວເທົ່ານັ້ນ. ພວກມັນເປັນບົດກະວີມະຫາກາບກ່ຽວກັບປະຫວັດສາດ, ການສ້າງ ແລະ ການປ້ອງກັນຊາດ, ເປັນບ່ອນເກັບມ້ຽນຈິດໃຈທີ່ບໍ່ຍອມແພ້, ປັນຍາ ແລະ ຄວາມຍືດຫຍຸ່ນຂອງປະຊາຊົນຫວຽດນາມໃນຫຼາຍສະຕະວັດ. ໃນສະພາບການຂອງການເຊື່ອມໂຍງສາກົນ ແລະ ການລະເບີດຂອງສັງຄົມໃນສະໄໝໃໝ່, ການສົ່ງເສີມມໍລະດົກສິລະປະການຕໍ່ສູ້ພື້ນເມືອງ ບໍ່ພຽງແຕ່ເປັນການຮັກສາອະດີດເທົ່ານັ້ນ, ແຕ່ຍັງເປັນການເດີນທາງເພື່ອຍົກລະດັບວັດທະນະທຳຫວຽດນາມໃນແຜນທີ່ໂລກ. ວັດລອງເຟືອກ ໃນແຂວງຢາລາຍ ບໍ່ພຽງແຕ່ເປັນວັດບູຮານທີ່ມີຊື່ສຽງເທົ່ານັ້ນ, ແຕ່ຍັງມີຄວາມກ່ຽວຂ້ອງພິເສດກັບປະຫວັດສາດຂອງການສ້າງ ແລະ ການພັດທະນາສິລະປະການຕໍ່ສູ້ພື້ນເມືອງບິງດິງ. ຕະຫຼອດຫຼາຍໄລຍະເວລາປະຫວັດສາດ, ວັດໄດ້ກາຍເປັນສະຖານທີ່ທີ່ກ່ຽວຂ້ອງຢ່າງໃກ້ຊິດກັບຂະບວນການຮຽນຮູ້ ແລະ ການຝຶກອົບຮົມຂອງນັກຮຽນສິລະປະການຕໍ່ສູ້ຫຼາຍຄົນ. ມັນເປັນສະຖານທີ່ທີ່ໄດ້ຜະລິດ ແລະ ບຳລຸງລ້ຽງ ແລະ ສົ່ງເສີມຜູ້ຊ່ຽວຊານດ້ານສິລະປະການຕໍ່ສູ້ທີ່ມີພອນສະຫວັນຫຼາຍຄົນ, ປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາສິລະປະການຕໍ່ສູ້ພື້ນເມືອງບິງດິງ, ເຊັ່ນດຽວກັນກັບກິລາແຫ່ງຊາດ. ອາຈານ ບຸຍ ແທງວຽນ ສະໂມສອນສິລະປະການຕໍ່ສູ້ພື້ນເມືອງວັດລອງເຟືອກ ແຂວງຢາລາຍ ໄດ້ກ່າວວ່າ, ສິລະປະການຕໍ່ສູ້ພື້ນເມືອງວັດລອງເຟືອກ ສອນໃຫ້ນັກຮຽນໂດຍທີ່ບໍ່ໄດ້ເສຍຄ່າ, ເພື່ອໃຫ້ນັກຮຽນສາມາດມາຝຶກຊ້ອມ ແລະ ໂຄສະນາມັນໃຫ້ກັບໝູ່ເພື່ອນຈາກທັງຫ້າທະວີບທີ່ມາຝຶກຊ້ອມຢູ່ທີ່ນີ້ເປັນປະຈຳ. ສິລະປະການຕໍ່ສູ້ເມືອງບິງດິງ ເປັນມໍລະດົກທາງວັດທະນະທຳທີ່ບໍ່ມີຕົວຕົນທີ່ລ້ຳຄ່າ. ມັນໄດ້ພັດທະນາໄປຄຽງຄູ່ກັບການຕໍ່ສູ້ຂອງປະເທດຊາດ ເພື່ອສ້າງ ແລະ ປົກປ້ອງປະເທດຊາດ. ປັດຈຸບັນແຂວງຢາລາຍມີອາຈານສອນລະດັບນານາຊາດສອງຄົນ ແລະ ອາຈານສອນອາວຸໂສ 27 ຄົນ. ມີສະໂມສອນ ແລະ ໂຮງຮຽນສິລະປະການຕໍ່ສູ້ປະມານ 200 ແຫ່ງທີ່ດຳເນີນງານ. ໃນໄລຍະເກືອບ 20 ປີຜ່ານມາ, ແຂວງບິງດິງໃນອະດີດ, ປັດຈຸບັນແມ່ນແຂວງຢາລາຍ, ໄດ້ຈັດງານບຸນສິລະປະການຕໍ່ສູ້ພື້ນເມືອງສາກົນເກົ້າຄັ້ງ, ສ້າງຄວາມປະທັບໃຈທີ່ເຂັ້ມແຂງ ແລະ ປະກອບສ່ວນເຂົ້າໃນການໃຫ້ກຽດແກ່ຄຸນຄ່າທີ່ແທ້ຈິງຂອງສິລະປະການຕໍ່ສູ້ຫວຽດນາມ. ນາງ ຫວຽນ ທິ ແທງລິກ ຮອງປະທານຄະນະກຳມະການປະຊາຊົນແຂວງຢາລາຍ ໄດ້ກ່າວວ່າ, ໃນຂະບວນການພັດທະນາຂອງສັງຄົມ, ພວກເຮົາສະເໝີຕົ້ນສະເໝີປາຍໃນການກຳນົດວັດທະນະທຳວ່າເປັນຈິດວິນຍານ ແລະ ແກ່ນສານ. ດັ່ງນັ້ນ, ການອະນຸລັກ ແລະ ສົ່ງເສີມຄຸນຄ່າຂອງສິລະປະການຕໍ່ສູ້ພື້ນເມືອງບິງດິງ ແມ່ນໜຶ່ງໃນບຸລິມະສິດຫຼັກຂອງພວກເຮົາ. ພວກເຮົາກຳລັງພະຍາຍາມສ້າງເອກະສານກ່ຽວກັບສິລະປະການຕໍ່ສູ້ພື້ນເມືອງບິງດິງ ເພື່ອສະເໜີຕໍ່ອົງການຢູເນສໂກ ເພື່ອພິຈາລະນາລວມເຂົ້າໃນບັນຊີລາຍຊື່ມໍລະດົກວັດທະນະທຳທີ່ບໍ່ມີຕົວຕົນຂອງມວນມະນຸດ. ອາຈານສິລະປະການຕໍ່ສູ້ ຮາ ທິກ ເຢນ ອຽນ ຮອງປະທານສະຫະພັນສິລະປະການຕໍ່ສູ້ພື້ນເມືອງຫວຽດນາມ ໄດ້ກ່າວວ່າ, ເຮົາສາມາດເວົ້າໄດ້ວ່າຄວາມອຸດົມສົມບູນຂອງສິລະປະການຕໍ່ສູ້ພື້ນເມືອງຫວຽດນາມ ໄດ້ໃຫ້ກຽດ ແລະ ຮັກສາວັດທະນະທຳສິລະປະການຕໍ່ສູ້ຂອງຫວຽດນາມຂອງເຂົາເຈົ້າ. ໃນຖານະທີ່ເປັນໜຶ່ງໃນຮູບແບບມໍລະດົກວັດທະນະທຳທີ່ບໍ່ມີຕົວຕົນທີ່ມີຢູ່ທົ່ວປະເທດ, ສິລະປະການຕໍ່ສູ້ພື້ນເມືອງແມ່ນທັງຊັບສິນທາງວິນຍານທີ່ລ້ຳຄ່າຂອງຊຸມຊົນ ແລະ ປະກອບສ່ວນເຂົ້າໃນການເພີ່ມຄວາມເປັນເອກະລັກຂອງຊາດຫວຽດນາມ ຈາກເໜືອຫາໃຕ້. ແຕ່ລະພາກພື້ນຍັງຄົງຮັກສາໂຮງຮຽນ, ຮູບແບບ ແລະ ວິທີການຖ່າຍທອດຂອງຕົນເອງ, ສ້າງປະເພນີສິລະປະການຕໍ່ສູ້ທີ່ຫຼາກຫຼາຍ, ແຕ່ເປັນເອກະລັກໃນຈິດໃຈຂອງມະນຸດສະທຳ ແລະ ຄວາມກ້າຫານ.